ຄວາມສຸກທີ່ແທ້ຈິງ ຄືການໄດ້ເປັນສ່ວນນ້ອຍໆທີ່ເຮັດໃຫ້ໂລກນີ້ໜ້າຢູ່ຂຶ້ນ. ເອົາ ໃນບຸນທາດຫຼວງກະມີຫຼາຍກິດຈະກຳເນາະ ບໍ່ວ່າຈະເປັນການໃສ່ຊຸດລາວເພື່ອຖ່າຍຮູບ. ສ່ວນຫຼາຍຄົນທີ່ມາຮ່ວມມັກຈະນຸ່ງຊຸດຊົນເຜົ່າ ຊຸດແບບລາວເດີມເນາະ ມາຖ່າຍຮູບ ໂດຍສະເພາະແມ່ນທາງໃນ ນະພາເຮືອນລາວ ເພິ່ນມີກິດຈະກຳຖ່າຍຮູບ ເຮັດເປັນບ່ອນສະແດງສິນຄ້າຕ່າງໆ ກໍຖືວ່າຄົນມາກໍຫຼາຍເນາະ. ກໍມີທັງການມາສະແດງ ວາງສະແດງສິນຄ້າ ເປັນສິນຄ້າຂອງແຕ່ລະຊົນເຜົ່າ.